ຄົນເນາະ. ມື້ນີ້ຊິມາພົບກັບ ພາມາເພາະກັບນັກຮ້ອງໃໝ່ເນາະ. ສະບາຍດີທ່ານຜູ້ຊົມເດ້. ສະບາຍດີ FC ກະພີ່ນ້ອງທັງຫຼາຍເນາະ. ພົບກັບນ້ອງຊາຍເນາະ ເພິ່ນມາຫຼິ້ນນຳ ມາຢາມ. ເອົາ ເພງໃໝ່ເຈົ້າມີຊື່ຫຍັງນີ້? ເພງທີ່ຈະປ່ອຍ ກະມີແຕ່ວາສະໜານັກຮ້ອງເນາະ ປ່ອຍໃໝ່ໆນີ້ກະວິວຍັງບໍ່ທັນຂຶ້ນ ກະຊ່ວຍໃຫ້ພີ່ນ້ອງ ແລະກະ FC ຊ່ວຍຕິດຕາມ ຊ່ວຍເຊຍໃຫ້ແດ່ເດີ ພໍມີກຳລັງແຮງໃຈ ກະຊິມີເພງໃໝ່ໆອອກມາເລື້ອຍໆແຫຼະພີ່ນ້ອງ. ປ່ອຍທາງຊ່ອງໃດ? ທາງຊ່ອງດອກແຄບານສະຕູດິໂອເນາະ ແມ່ນສາມາດເຂົ້າໄປຮັບຊົມຮັບຟັງໄດ້ ກະມີບໍ່ຫຼາຍບົດເພງຢູ່ຫັ້ນ ສາມາດເຂົ້າໄປຊົມໄດ້ເດີພີ່ນ້ອງເດີ. ມື້ນີ້ຊິຂໍເພງເພິ່ນເນາະ ສຽງນັກຮ້ອງໃໝ່ມາຟັງ ເພງສາວກ້ອຍບ້ານນາ. ຂໍເພງສາວກ້ອຍບ້ານນາ. ເຈົ້າເນາະ ຊິຮ້ອງ ມາຟັງສຽງເນາະ. ຄົນຊື່ກ້ອຍ ຫຸ່ນນ້ອຍໆງາມໆ ອ້າຍນີ້ຕິດຕາມນ້ອງນັ້ນງາມບໍ່ເບື່ອ ສາວກ້ອຍບ້ານນາ ຍິ້ມໃຫ້ແດ່ນາຈັກເທື່ອ ມັກເຈົ້າລົ້ນເຫຼືອ ຂໍເມືອນຳຊິໄດ້ບໍ່? ແກ້ມປ່ອຍລອຍ ນ້ອງສາວກ້ອຍຢູ່ບ້ານໃດ ເປັນລູກສາວໃຜ ມາງາມຖືກໃຈແທ້ນໍ ຢາກເປັນແຟນເຈົ້າ ຊິເອົາບໍ່ນໍ ຄົນບໍ່ຫຼໍ່ ມັກເຈົ້າກະດໍ ຂໍແດ່ເດີ ຂໍເປັນແຟນ. ຟັງສ່ຳນີ້ກ່ອນເນາະ ສ່ຳນີ້. ເພງເຕັມມີແຕ່ທາງຊ່ອງຢູທູບ ດອກແຄບານເນາະ ດອກແຄບານສະຕູດິໂອ ເປັນຊ່ອງນ້ອຍໆ ແຕ່ວ່າເຮົາພວມເຮັດເນາະ. ຝາກທຸກຄົນໄປ ຂໍທຸກຄົນໄປເບິ່ງ ແລ້ວກະກົດໄລກົດແຊເພື່ອໃຫ້ກຳລັງໃຈເນາະ. ຂໍຄົນລະວິວສອງວິວກະເປັນການດີເນາະ. ຂອບໃຈຫຼາຍໆ.